ຂີດໜຶ່ງ ໂລໜຶ່ງເທົ່າໃດກໍ 800,000 ໂລ 800,000. ກົບທຳມະຊາດອັນນີ້ ໂຕເທົ່າໃດ? ໄດ້ໜູພຸກກັບຕໍ່ຈີນາຍ. ສະບາຍດີເນາະທຸກຄົນເນາະ ທັງພີ່ນ້ອງຊາວໄທ ແລະ ຊາວລາວ. ມື້ນີ້ບ່າວມີພາທຸກຄົນມາເບິ່ງຕະຫຼາດຊຸມຊົນອີກແຫ່ງໜຶ່ງເນາະ ຢູ່ຕາມເສັ້ນທາງ 13 ເໜືອເນາະ. ເຊິ່ງຍາມນີ້ກໍລະດູຝົນແລ້ວເນາະ ເຊິ່ງຊິມີກົບມີຂຽດ ຫຼືວ່າຂອງປ່າເນາະ ຕາມທຳມະຊາດມາຂາຍຫຼາຍເນາະ. ໄປຕິດຕາມກັນເລີຍເນາະ ໄປ. 2 ໂລ ແລ້ວມັນຕ້ອງໄດ້ 7 ໂລ. ຂາຍເທົ່າໃດຕໍ່? ຂີດ 80 ຂີດ 80 ພັນ. ຕໍ່ຫຍັງນີ້? ຕໍ່ຈີນາຍ ຕໍ່ຈີນາຍເນາະ. ຕົວນີ້ຕໍ່ຈີນາຍເດີທຸກຄົນເດີ. ຊອຍຈັກໜ້ອຍເດ້. ຂີດໜຶ່ງ ໂລໜຶ່ງເທົ່າໃດກໍ 800,000 ໂລ 800,000 ເນາະນີ້ເນາະ. ຂີດ 80 ຕົກເປັນເງິນໄທກໍຢູ່ເກືອບຮອດພັນປາຍເນາະ. ໂລພັນປາຍບາດ ພັນປາຍບາດເລີຍນະ ຕໍ່ຈີນາຍ. ຊອກກິນຍາກເດ້ນີ້ ກ່ອນອີໄດ ກ່ອນອີໄດເນາະ. ໂທ້ ໂລພັນປາຍບາດນີ້ ຊື້ສອງຂີດ ຫ້າຄົນເລີຍ ຍັງໄປນີ້ລະສອງຄືນ ສາມມື້ໄດ້ນີ້. ເອົາຂີດໜຶ່ງເອົາຊັ້ນນະ. ຂີດໜຶ່ງຖືກເທົ່າໃດ? ກໍນັ້ນນີ້ ເອົາຊອຍແລ້ວກໍແລ້ວເລີຍ. ກົບທຳມະຊາດອັນນີ້ ກົບລືມເນາະ. ນີ້ຊິແມ່ນກົບເດີ ຄົນເດີ. ຄິວເທົ່າໃດ? 25,000 ໂລ. ເດີໆ. ອັນນີ້ໜູຫຍັງນີ້? ນີ້ແມ່ນໜູພຸກເດີທຸກຄົນເດີ. ອັນໂຕເທົ່າໃດ? ມັນໄດ້ຂຶ້ນແລ້ວບັດນີ້. ເຮົາກໍວ່າຈະເອົາກໍຫຼຸດໃຫ້ເພິ່ນ 85 70,000 ໄດ້ແລ້ວ. ໄດ້ ກີ້ເຂົາກໍມາເອົາສາມໂຕ. ຫົວມັນຍັງໝຸ່ນເບິດເກາະ. ມັນມາ ວ່າ ມາໄປໄລ່ເອົາ. 80,000 ເນາະ. ໂຕໜຶ່ງ ເອົາຊ່ອຍມັນ 80,000 80,000 ປະມານ 100 ປາຍບາດເນາະ. ໜູພຸກເດີນີ້ເນາະ ທຸກຄົນເນາະ 100 ປາຍບາດເນາະ. 80,000 ຕົກເປັນເງິນໄທກໍຊິແມ່ນ 100 ປາຍບາດເນາະ. ບັນຍາກາດເນາະ ຕອນເຊົ້າ ມີຂອງປ່າ ມີກົບ ມີຂຽດຫຼາຍເນາະ ຮ້ອງເຕັມ. ບັນຍາກາດ ບອກໄປຊື້ອັນຕໍ່ຄົນນີ້ລະບໍ່ເຈ້ຍ ນີ້ ປ່ຽນເດີ. ບັນຍາກາດເດີ ນີ້ຕະຫຼາດເຊົ້າຊຸມຊົນຕາມເສັ້ນທາງ 13 ເໜືອ. ໄດ້ສອງຢ່າງແລ້ວເນາະ ໄດ້ໜູພຸກກັບຕໍ່ຈີນາຍເນາະ. ນີ້ຈະເປັນຂອງສວນເນາະ ໂອ້ ຂອງປູກນີ້. ເອົ້າ ຈົກລົງໄປຫັ້ນແຫຼະ. ປາ ປາທຳມະຊາດ. ຢຸດຈັກບາດ ຢຸດເອີຍ ໄດ້ ເອົາອັນນັ້ນ ກ່ອງເທົ່າໃດເນາະ ໄລ? ເທົ່າໃດ? ກ່ອງ 10,000 ກ່ອງ 10,000. ໄປອັນ ຍັງສັ້ນຢູ່ເນາະ. ນີ້ຍາວກັນໜ້ອຍແຊບ. ດຽວນະ ໄລ ໝາກເລັດໄມ້. ໂອ້ ບັນຍາກາດຕອນເຊົ້າ ຝົນກຳລັງຍ່ອຍເນາະ. ສ່ວນນີ້ຈະເປັນຂາຍຂອງກິນ ຂອງກິນສຸກເນາະ. ໄປ ຕອນນີ້ກໍໄດ້ຂອງປ່າມານີ້ສອງລາຍການແລ້ວເນາະ. ມີໜູພຸກກັບຕໍ່ຈີນາຍເນາະ. ຕໍ່ຈີນາຍກໍຊິແມ່ນຂີດໜຶ່ງ 80,000. ຕົກເປັນໂລໜຶ່ງກໍຊິແມ່ນ 800,000 ເນາະ. ອັນນີ້ໜູພຸກໂຕ 80,000 ກີບ. ໄປ ຕິດຕາມກັນເນາະວ່າບ່າວມີຊິເຮັດເມນູຫຍັງສູ່ພີ່ນ້ອງກິນມື້ນີ້.